ນີ້ຈະເປັນຄົນທີ່ວ່າດຸໝັ່ນພີ່ນ້ອງ ເຮືອນຊານນີ້ຈະແປນຂະໜາດເນາະ ບໍ່ມີຮອດຂີ້ເຫຍື້ອພີ່ນ້ອງ. ນີ້ ນີ້ ເຮືອນຫຼັງໃຫຍ່ລະຢູ່ນີ້. ອັນນີ້ຫວ່າງເຮືອນກິນເຂົ້າເພິ່ນ. ຖ້າຫ້ອງຢ່າງໜຶ່ງກໍຄືຖຽງນາເພິ່ນ. ເພິ່ນຍ້າຍມາຢູ່ນີ້ຄືຕົ້ນຢາງບົງເນາະ. ນີ້ແຫຼະພີ່ນ້ອງ ຕົ້ນຢາງບົງ ຕົ້ນຢາງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ເອົາ EP ນີ້ບ່າວໂໜດກໍຍັງຢູ່ທີ່ເມືອງສະໝວຍ ແຂວງສາລະວັນຄືເກົ່າເນາະ. ບໍລິເວນທີ່ບ່າວໂໜດຢູ່ນີ້ກໍເປັນບໍລິເວນທີ່ວ່າຈະເປັນເສັ້ນທາງທີ່ເຂົ້າໄປຕັງກວນ ຫຼືວ່າຈະອອກໄປຊາຍແດນລາວຫວຽດນາມນັ້ນເອງພີ່ນ້ອງ. ຊ່ວງນີ້ກໍຍັງຢູ່ສະໝວຍຄືເກົ່າເດີພີ່ນ້ອງເນາະ ເພາະວ່າຈະພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຢູ່ທີ່ບ້ານແຖວໆເຂດນີ້ ຫຼືວ່າຢູ່ໃນຊົນນະບົດເຂດນີ້ພີ່ນ້ອງເນາະ. ເສັ້ນທາງເສັ້ນນີ້ກໍເປັນເສັ້ນທາງທີ່ວ່າໜ້າສົນໃຈເນາະ ມາຍາມໃດກໍບັນຍາກາດກໍດີຄືເກົ່າພີ່ນ້ອງເນາະ ເພາະວ່າເຂດນີ້ຈະໜາວຕະຫຼອດປີ ແລ້ວກໍເກືອບຝົນຕະຫຼອດປີພີ່ນ້ອງເນາະ. ແມ່ນ້ຳນີ້ເຂົາຈະຮ້ອງວ່າແມ່ນ້ຳອີເມີຍພີ່ນ້ອງເນາະ ເປັນແມ່ນ້ຳອີເມີຍທີ່ວ່າໄຫຼມາແຕ່ປະເທດຫວຽດນາມເດ້ ໄຫຼມາແຕ່ຊາຍແດນລາວຫວຽດນາມພຸ້ນແຫຼະ ມາແຕ່ຫວຽດ. ມີອີເມີຍໜຶ່ງ ອີເມີຍສອງພີ່ນ້ອງເນາະ ຈະເປັນພາສາຫວຽດເດີ ອີເມີຍນີ້ພີ່ນ້ອງເນາະ ຈະເປັນພາສາຫວຽດ ຊື່ຄົນຫວຽດນາມນັ້ນເອງ. ແມ່ນ້ຳນີ້ຈະໄຫຼໄປໃສ່ແມ່ນ້ຳເຊໂປນ ແລ້ວກໍໄຫຼອອກພຸ້ນແຫຼະ ແມ່ນ້ຳເຊບັ້ງຫຽງພຸ້ນແຫຼະພີ່ນ້ອງເນາະ. ຕອນຊ່ວງບ່າວໂໜດມາຊ່ວງນັ້ນ ແມ່ນ້ຳນີ້ມັນຈະອັນນັ້ນ ມັນຈະຂຸ້ນເນາະ ມັນຈະບໍ່ໃສແບບຊີ້. ດຽວນີ້ນ້ຳມັນໃສຂຶ້ນແລ້ວໃດ໋ ເຫັນບໍ່ພີ່ນ້ອງເນາະ ນ້ຳມັນຈະໃສຂຶ້ນແລ້ວ. ແຫຼ່ງນ້ຳແຫຼ່ງນີ້ນີ້ຈະເປັນແຫຼ່ງນ້ຳທຳມະຊາດທີ່ວ່າຊາວບ້ານເຂົາເຈົ້າໄວ້ໃຊ້ຫາຢູ່ຫາກິນພີ່ນ້ອງເນາະ ເອົາໄວ້ໃຊ້ອາບ ໄວ້ໃຊ້ຊັກເຄື່ອງຕ່າງໆພີ່ນ້ອງ. ກໍຄືແມ່ນ້ຳໂຕນີ້ຫັ້ນແຫຼະພີ່ນ້ອງ. ແຕ່ວ່າເສັ້ນທາງ ຄືເສັ້ນທາງນີ້ນີ້ຈະເປັນເສັ້ນທາງທີ່ວ່າເລາະລຽບຕາມພູເຂົາເຂົ້າໄປ. ສ່ວນຫຼາຍເຮົາຈະເຫັນແກ່ງນ້ຳແບບຊີ້ຫຼາຍ ແລະ ຊາວບ້ານເຂົາເຈົ້ານີ້ ເວລາເຂົາເຈົ້າຕັ້ງບ້ານຢູ່ນີ້ ເຂົາເຈົ້າຕັ້ງລຽບຕາມລິມແມ່ນ້ຳໄປເລື້ອຍໆພີ່ນ້ອງເນາະ ຈົນອອກໄປຫວຽດນາມພຸ້ນແຫຼະພີ່ນ້ອງເນາະ. ໂຕນີ້ ແມ່ນ້ຳໂຕນີ້ຈະໄຫຼມາແຕ່ຕັງກວນເດີພີ່ນ້ອງ ຈະໄຫຼມາແຕ່ຕັງກວນ ຫຼືວ່າໄຫຼມາແຕ່ປະເທດຫວຽດນາມຄືກັນເນາະ. ຈະໄຫຼມາໃສ່ແມ່ນ້ຳໂຕນີ້ ເປັນແມ່ນ້ຳສາຍນ້ອຍ ໄຫຼປະຈົບໃສ່ກັບແມ່ນ້ຳອີເມີຍ ແລ້ວກໍໄຫຼອອກໄປແມ່ນ້ຳເຊໂປນຕໍ່ພີ່ນ້ອງເນາະ. ພີ່ນ້ອງ ມື້ນີ້ບ່າວໂໜດກັບພໍ່ສີຫອມເພິ່ນຈະພາພໍ່ແມ່ພີ່ນ້ອງໄປຫຼິ້ນໝູ່ບ້ານລຶກລັບພີ່ນ້ອງເອີຍເນາະ. ໝູ່ບ້ານນີ້ຈະເປັນໝູ່ບ້ານປະມານສີ່ຫຼັງຄາເຮືອນໄດ໋ ຢູ່ຂ້າງໃນພຸ້ນແຫຼະພີ່ນ້ອງເອີຍເນາະ ຢູ່ຂ້າງໃນພຸ້ນແຫຼະ. ແຕ່ວ່າກ່ອນເຮົາຊິເຂົ້າໄປນີ້ ເຮົາຕ້ອງໄດ້ຜ່ານນ້ຳ ຂ້າມນ້ຳໄປຊະກ່ອນພີ່ນ້ອງເອີຍເນາະ. ຖືວ່າເປັນໝູ່ບ້ານທີ່ຢູ່ໃນເລິກເຕີບພີ່ນ້ອງເອີຍເນາະ ຢູ່ໃນເລິກເຕີບ. ບ່າວໂໜດເຄີຍມາເທື່ອໜຶ່ງພີ່ນ້ອງເນາະ ເຄີຍມາເທື່ອໜຶ່ງ ມາຄົນດຽວຕອນນັ້ນ. ແຕ່ວ່າຕອນເຮົາຊິຂ້າມນີ້ແຫຼະເນາະ ມັນຕ້ອງໄດ້ຜ່ານນ້ຳເຂົ້າໄປ ແຕ່ວ່າກໍບໍ່ຮູ້ວ່າຊິເປັນແນວໃດ ເພາະວ່າອາກາດມັນໜາວອີ່ຫຼີເດ້ ອາກາດທັງເຢັນທັງໜາວເລີຍພີ່ນ້ອງເອີຍເນາະ. ໂຕ ເອົາ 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 ເຈົ້າຕ້ອງຫຍັບ. ໂອ້ ມັນບໍ່ວິດເດ້ຫັ້ນ ລົດເຈົ້ານັ້ນ. ເອີຍ ໂອ້ຍ ຈຸ່ມນ້ຳແທ້ໆ. ວິດເສີຍ. ໄປ ຂຶ້ນໄປເລີຍ. ເອົາພີ່ນ້ອງ ກ່ອນຈະມາຮອດນີ້ກໍ ໂອ້ຍ ຕ້ອງໄດ້ຂີ່ຂຶ້ນໂນນແບບຊີ້ແລ້ວໃດ໋. ຖ້າວ່າຝົນຕົກແຮງໆນີ້ ເຮົາຊິຂຶ້ນມານີ້ບໍ່ໄດ້ເລີຍເນາະ. ໂຕ ອາກາດຄືໜາວແທ້. ອນນີ້ເຮົາມາຮອດໝູ່ບ້ານລຶກລັບແລ້ວພີ່ນ້ອງເນາະ. ໝູ່ບ້ານນີ້ກໍຄືໝູ່ບ້ານທີ່ວ່າຢູ່ຂ້າງໃນປະມານສີ່ຫ້າຫຼັງຄາເຮືອນພີ່ນ້ອງ. ເຂົາຢູ່ນີ້ ເຂົາຢູ່ແບບເປັນອັນພີ່ນ້ອງກັນເນາະ ຫ່າງຈາກທາງໃຫຍ່ປະມານ 400-500 ແມັດພີ່ນ້ອງເນາະ. ເອົາ ສຳບາຍດີ ສຳບາຍດີ ສຳບາຍດີ. ໂອ້ ໜາວເນາະທາງບ້ານເຈົ້າເນາະ. ແມ່ນ ອາກາດໜາວເລີຍ ອາກາດໜາວອີ່ຫຼີ. ປ້າ ພາກັນຢູ່ພີ້. ອັນນີ້ເຂົາຮ້ອງຖຽງນາບໍ່? ບໍ່ແລ້ວ ເຮືອນເລີຍບໍ່ນີ້? ບ້ານ ເຮືອນຢູ່ ພາກັນຍ້າຍມາຢູ່ພີ້. ແມ່ນ ປ້າ ຢູ່ຕາມໄຮ່ຕາມສວນເລີຍ. ແມ່ນ ທາງຫຼັງເພິ່ນກໍປູກມັນນຳເດ້ພີ່ນ້ອງເນາະ. ມາຢູ່ດົນແລ້ວບໍ່? ດົນແລ້ວຢູ່. ຄັກໄປອີກແບບເວີຍ. ທາງຫຼັງປູກມັນ. ຢູ່ນີ້ອັນໃຊ້ນ້ຳຢູ່ໃສ? ນ້ຳຫ້ວຍຫັ້ນບໍ່? ຕັກນ້ຳຫ້ວຍແລ້ວກິນ ບໍ່ມີນ້ຳ. ໂອ້ ຕັກນ້ຳຫ້ວຍກິນ ອາບກໍຢູ່ນັ້ນ ກິນກໍຢູ່ນັ້ນ. ແມ່ນ ນ້ຳຫ້ວຍທີ່ເຮົາຂີ່ລົດຂຶ້ນມາມື້ກີ້ນີ້ພີ່ນ້ອງ. ແມ່ນ ເພິ່ນໃຊ້ນ້ຳຢູ່ນັ້ນແຫຼະເນາະ. ເຈົ້າ. ໂອ້ ອັນນີ້ເຮືອນເຈົ້າບໍ່? ເຮືອນປ້າ. ເຮືອນປ້າ ຂ້ອຍຢູ່ເທິງ. ຫຼັງພຸ້ນ. ແມ່ນ. ເອົາ ຂໍຖ່າຍທຳໝູ່ບ້ານໜ່ອຍເດີ. ແມ່ນ. ເອົາ ເອົາ ພີ່ນ້ອງ ນີ້ຄືໝູ່ບ້ານລຶກລັບ ເພິ່ນມັກສັນໂດດ ເພິ່ນຢູ່ໃນເລີຍ. ຢູ່ຫວ່າງນີ້ຈະບໍ່ມີໄຟຟ້າເດີ ບໍ່ມີນ້ຳປະປາພີ່ນ້ອງເນາະ. ສັນຍານໂທລະສັບນີ້ໄດ້ບໍ່? ໄດ້ ໄດ້ເນາະ. ພໍໄດ້ຢູ່ພີ່ນ້ອງ ແຕ່ວ່າບໍ່ມີໄຟຟ້າ. ບັນຫາຂອງມັນກໍຄື ເພິ່ນມາຢູ່ໃນໄຮ່ໃນສວນເພິ່ນ ຕັດຂາດຈາກໂລກພາຍນອກ ແລ້ວພາກັນມາຢູ່ພີ້ເນາະ ພາກັນມາຢູ່ພີ້ເຕັມເລີຍໄດ໋ ປະມານສາມຫາສີ່ຫຼັງຄາເຮືອນທີ່ວ່າເພິ່ນຢູ່ໃກ້ໆກັນ ຄືໆກັນພີ່ນ້ອງ. ທາງຫຼັງຈະເປັນສວນເພິ່ນ ສວນມັນເນາະ. ເພິ່ນຈະປູກຫຼາຍຢ່າງໃນສວນນີ້ ກໍຄືມີແຄມແດ່ພີ່ນ້ອງ ມີໝາກມີ້ ຫຼືວ່າຂະໜຸນເນາະ ໝາກມ່ວງ ສັບປະລົດຕ່າງໆ ພີ່ນ້ອງ ຫຼາຍ. ພືດຫຼັກໆທີ່ວ່າເພິ່ນປູກຢູ່ນີ້ກໍຄືເປັນພືດມັນສຳປະຫຼັງພີ່ນ້ອງເນາະ ຈະປູກຫຼາຍ ເພາະວ່າຊ່ວງນີ້ເຂົາເຈົ້າຈະຂາຍແລ້ວເດ້ ມັນສຳປະຫຼັງນີ້ເນາະ. ເອົາ ອັນນີ້ກໍຄືເຮືອນລຸງປ້າອາວອາເພິ່ນເນາະ. ອາກາດມັນໜາວແດ່ພີ່ນ້ອງເນາະ ອາດຈະບໍ່ໄດ້ໄປຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫຼາຍໝ່ອງເນາະ ທັງຝົນພ້ອມໃນທາງເຂດນີ້. ກ່ອນເຮົາຈະມາຮອດຈຸດນີ້ໄດ້ກະບໍ່ໄດ້ງ່າຍພີ່ນ້ອງເນາະ ເດີນທາງໄກເນາະ 200-300 ກິໂລ ເພື່ອວ່າຈະພາພໍ່ແມ່ພີ່ນ້ອງມາເບິ່ງບັນຍາກາດຢູ່ທາງເຂດນີ້. ສັງເກດເຮືອນຊານເພິ່ນ ເຖິງວ່າຈະຢູ່ຂ້າງໃນເລິກສ່ຳໃດ ແຕ່ວ່າຄົນເຂດນີ້ຈະເປັນຄົນທີ່ວ່າດຸໝັ່ນພີ່ນ້ອງ. ເຮືອນຊານນີ້ຈະແປນຂະໜາດເນາະ ບໍ່ມີຮອດຂີ້ເຫຍື້ອພີ່ນ້ອງເນາະ. ຄົນທີ່ດຸໝັ່ນເຮົາເບິ່ງບໍ່ຍາກເລີຍນະ ເຮັດສວນຄືກັນ ເຮັດໄຮ່ຄືກັນ ຫຼືວ່າການມ້ຽນຟອກມ້ຽນຟືນຄືກັນພີ່ນ້ອງເນາະ. ນີ້ມ້ຽນຟືນນີ້ເພິ່ນຈະລຽນເຕັມໆເລີຍເນາະ ຊື່ກັນອີກໄດ໋ພີ່ນ້ອງເນາະ. ຄັນວ່າເປັນຄົນໃນບ້ານເຮົາອີ່ຫຼີອີ່ຫຼໍນີ້ກະເຮັດແບບຊີ້ນີ້ ໂອ້ ຊິຮູ້ສຶກເມື່ອຍ. ນີ້ເຫັນບໍ່ ໄມ້ເພິ່ນອັດຢູ່ນີ້ຈົນເຕັມເລີຍເນາະ. ອັນນີ້ກໍຄືເພິ່ນບໍ່ມີໄຟຟ້າເນາະ ເພິ່ນຕ້ອງເອົາ ມີຄົກຕຳເຂົ້າ. ອັນນີ້ຈະເປັນສາກເນາະ ສາກໄມ້. ອັນນີ້ຈະເປັນຄົກພີ່ນ້ອງເນາະ ອັນນີ້ກໍຄືຄົກໄມ້ເພິ່ນນີ້ ອັນນີ້ຈະເປັນຄົກໄມ້ເນາະ ໄວ້ຕຳເຂົ້ານະ. ຄົກນີ້ເຂົາເຈົ້າໃຊ້ແຕ່ດົນເລີຍແຫຼະພີ່ນ້ອງ ມັນຈົນໂກນອອກເລີຍເນາະ. ກ່ອນຈະໄດ້ແບບນີ້ນີ້ ເຂົາເຈົ້າເຈາະແລ້ວກໍເອົາໄຟລົນເນາະ ເອົາໄຟລົນ. ເບິ່ງຮອຍມັນ ເຂົາເຈົ້າຕຳພີ່ນ້ອງ ຮອຍເຂົາຕຳນີ້ ມັນຈົນກ້ຽງເນາະ ສ່ຳກັບເຮົາເອົາກົບໄມ້ມາກົບພີ່ນ້ອງເອີຍເນາະ. ອ້າວ ຄົນຢູ່ເຂດນີ້ນີ້ ເຂົາເຈົ້າຈະບໍ່ໄດ້ເອົາເຂົ້າໄວ້ຢູ່ເຮືອນຢູ່ຊານເດີພີ່ນ້ອງເນາະ. ພຸ້ນ ອັນຄືເລົ້າເຂົ້າເຂົາເຈົ້າເນາະ ຕົວນັ້ນຈະເປັນເລົ້າເຂົ້າ ນີ້ ຕົວນີ້ຈະເປັນເລົ້າເຂົ້າເຂົາພີ່ນ້ອງເນາະ. ເລົ້າເຂົ້າເຂົານີ້ ເຂົາຈະເອົາຫ່າງຈາກເຮືອນປະມານ 50 ແມັດ 100 ແມັດພີ່ນ້ອງເນາະ. ບໍລິເວນນັ້ນນີ້ ເຂົາຈະປະອັນນັ້ນໄວ້ເນາະ ເຂົາຈະປະເຄື່ອງທີ່ວ່າເຂົາເຈົ້າບູຊາໄວ້ເດີພີ່ນ້ອງເນາະ. ໃນກ້ອງຄືກັນ ຈະມີສິ່ງທີ່ວ່າເຂົານັບຖືພີ່ນ້ອງເອີຍເນາະ. ນີ້ຈະເປັນໄຫ ໄຫນີ້ຈະເປັນໄຫເຫຼົ້າ ໄຫເຫຼົ້າທີ່ວ່າເຂົາເຈົ້າເອົາມາປະໄວ້ຫັ້ນ ແລະ ເຫຼົ້າເຂົານີ້ ເຂົາຈະບໍ່ໃຫ້ມັນເປື້ອນ ມັນເປື້ອນເດີພີ່ນ້ອງເນາະ. ຢູ່ກ້ອງຕາລ່າງນີ້ຈະບໍ່ມີໝວດສິ່ງເປິເປື້ອນ ຫຼືວ່າຄົນທີ່ວ່າຈະມາຂີ້ມາຖ່າຍໃສ່ນີ້ບໍ່ໄດ້ເດັດຂາດເລີຍພີ່ນ້ອງເອີຍເນາະ. ຜິດຜີຢ່າງໃຫຍ່ເລີຍໄດ໋ທາງເຂດນີ້ນີ້ ເພາະວ່າທາງເຂດນີ້ເຂົາຍັງນັບ ຖືຜີຢູ່. ຜີທີ່ເຂົານັບຖືນີ້ຄືຜີພໍ່ຜີແມ່ພີ່ນ້ອງ ຜີບັນພະບຸລຸດຕ່າງໆເນາະ ກະຜີເຈົ້າທີ່ເຈົ້າຖານເຂົາເຈົ້ານີ້ແຫຼະພີ່ນ້ອງເອີຍ. ກ່ອນຈະເຮັດຫຍັງກໍຄືກັນ ເຂົາຕ້ອງໄດ້ບວງສວງ ຫຼືວ່າໄດ້ເຮັດຕາມຮີດຕາມຄອງເຂົາກ່ອນພີ່ນ້ອງເນາະ ກໍຄືການບະເນາະ ບະໄວ້ແລ້ວພີ່ນ້ອງ. ຄືເຂົ້ານີ້ເຂົາເຈົ້າໄດ້ມາແລ້ວເນາະ ໄດ້ມາຫຼາຍ ສິ່ງປູກຕ່າງໆນີ້ເຂົາໄດ້ຫຼາຍແລ້ວພີ່ນ້ອງເນາະ ເຂົາກໍຈະມາແກ້ບະເຂົາ ຫຼືວ່າແກ້ຮີດເຂົານັ້ນເອງ. ເບິ່ງພີ່ນ້ອງ ນີ້ຄືວິວທາງຫຼັງບ້ານເພິ່ນເນາະ. ສຳລັບເຮົານີ້ ຖ້າວ່າໄດ້ເຫັນວິວພູເຂົາແບບຊີ້ນີ້ ບ່າວໂນດບອກເລີຍ ໂອ້ ສະບາຍໃຈຂະໜາດເນາະ. ຢາກມີດິນແບບຊີ້ຈັກຕອນໜຶ່ງພີ່ນ້ອງເນາະ ພໍໄດ້ມາປຸກເຮືອນປຸກຊານໄວ້ ເພື່ອວ່າໃນອະນາຄົດເນາະ ເຮົາບໍ່ໄດ້ເຮັດວຽກເຮັດງານແລ້ວພີ່ນ້ອງເນາະ ກະເປັນຈຸດທີ່ວ່າບັ້ນປາຍຊີວິດ ເຮົາຈະໄດ້ມານັ່ງເບິ່ງບັນຍາກາດແບບຊີ້ພີ່ນ້ອງເນາະ. ພູເຂົາເດ້ທາງໜ້າເດ້ ໂຕນີ້ຈະເປັນສາຍພູຫຼວງແຫຼະພີ່ນ້ອງ ທີ່ວ່າເຊື່ອມຕໍ່ກັບປະເທດຫວຽດນາມເນາະ ຫຼືວ່າຈະໄປຮອດອັນບ້ານຕັງກວນພຸ້ນແຫຼະພີ່ນ້ອງ ບ້ານຕັງກວນ ເມືອງສະໝວຍ ແຂວງສາລະວັນເນາະ ຈະເປັນສາຍພູດຽວກັນເລີຍນະ. ໂອ້ ເຮົາເບິ່ງວິວເບື້ອງນີ້ເລີຍ ປາດໂທ້ ງາມຂະໜາດເລີຍພີ່ນ້ອງ ງາມຂະໜາດເລີຍເນາະ. ມາຊ່ວງນີ້ນີ້ແຮ່ງມີເມກໝອກເມກຝົນພີ່ນ້ອງ ຕາມຫົວພູນີ້ກະບັນຍາກາດກະດີໄປອີກແບບອີກເນາະ. ອັນນີ້ຄືຕົ້ນຢາງບົງພີ່ນ້ອງ ໄລຍະແບບຊີ້ນີ້ເຂົາຈະປູກປະມານ ໄດ້ຢູ່ປະມານປີປາຍພີ່ນ້ອງເນາະ ມັນຈຶ່ງໃຫຍ່ສ່ຳນີ້ໄດ໋. ແຕ່ວ່າຕົ້ນນ້ອຍມັນກໍມີພີ່ນ້ອງ ນີ້ ອັນນີ້ຈະແມ່ນສວນຢາງບົງນະ ເຮົາເຫັນສີສັບລາບຢູ່ນີ້ເປັນຕົ້ນຢາງບົງທັງໝົດເລີຍໄດ໋ ນີ້ ເຫັນບໍ່? ອັນນີ້ຄືຕົ້ນຢາງບົງເນາະ ນີ້ແຫຼະພີ່ນ້ອງ ຕົ້ນຢາງບົງ. ຕົ້ນຢາງບົງນີ້ເວລາມັນໃຫຍ່ແລ້ວ ເຂົາຈະເອົາໄປຕັດເນາະ ຕັດແລ້ວເປືອກມັນນີ້ ເຂົາຈະຂາຍພີ່ນ້ອງເອີຍເນາະ ເຂົາຈະຂາຍໃຫ້ກັບພໍ່ຄ້າຊາວຫວຽດນາມ ຂາຍໃຫ້ກັບພໍ່ຄ້າຄົນລາວເນາະ ພໍ່ຄ້າຄົນກາງທີ່ວ່າມາຮັບຊື້ພີ່ນ້ອງເອີຍ ໂລໜຶ່ງ 5,000 ດົງ 5,000 ກີບພີ່ນ້ອງ ກະຊິຖືກຢູ່ເກືອບໆ 10 ບາດພີ່ນ້ອງ ຕໍ່ໂລ 1 ໂລເນາະ. ຢູ່ທາງເທິງນີ້ແມ່ນໝົດເລີຍໄດ໋ ແມ່ນໝົດເລີຍ ສວນຢາງບົງນີ້ພີ່ນ້ອງເນາະ. ນີ້ ຕົວນີ້ຈະແມ່ນໝົດເລີຍນີ້ ເປັນປະມານ 1 ຫາ 2 ເຮັກຕາພຸ້ນແຫຼະ ສວນຢາງບົງພຸ້ນນີ້ນະພີ່ນ້ອງເນາະ. ໂອ້ ເພິ່ນມາຫາພີ່ນ້ອງເພິ່ນພີ່ນ້ອງເນາະ. ເພິ່ນມາແຕ່ຫວຽດນາມບໍ່ນີ້ນະ? ບໍ່ຮູ້ພາສາລາວເນາະ ເພິ່ນບໍ່ຮູ້ພາສາລາວ. ຮູ້ເລີຍພາສາລາວເນາະ. ຄົນຫວຽດ ເພິ່ນມາຢາມພີ່ນ້ອງເພິ່ນ ພີ່ນ້ອງເອີຍເນາະ. ເລຈອມ ເລຈອມຄືບໍ່ຮູ້. ຄົນຢູ່ເຂດນີ້ນີ້ ສ່ວນຫຼາຍພີ່ນ້ອງກັນ ຈະຢູ່ຫວຽດນາມແດ່ ຈະຢູ່ຝັ່ງລາວແດ່ພີ່ນ້ອງເນາະ. ເຫັນບໍ່ ວັດທະນະທຳຕ່າງໆນີ້ ການນຸ່ງຖືຕ່າງໆ ຈະຄ້າຍກັບຄົນຫວຽດນາມເດ້ເນາະ. ອ້າວ ອັນນີ້ຄືເຮືອນອີກຫຼັງໜຶ່ງພີ່ນ້ອງ ທີ່ວ່າເຂົາເຈົ້າສ້າງຢູ່ໃກ້ໆກັນ ກໍຄືກັນເນາະ. ຢູ່ທາງນີ້ນີ້ ຊາວບ້ານເຂົາເຈົ້າຈະບໍ່ໄດ້ໃຊ້ຖົງກະສອບຄືເຮົາພີ່ນ້ອງເນາະ ຈະບໍ່ມີກະສອບຄືເຮົາ ຈະໃຊ້ໂຕນີ້ພີ່ນ້ອງເນາະ ກໍຄືກະຕ່າ ອາຈ້ອຍເນາະ ກະພາງເນາະ ໃນການໄປໄຮ່ໄປສວນຕ່າງໆຂອງເຂົາພີ່ນ້ອງເນາະ. ເຂົາຈະໃຊ້ໂຕນີ້ແຫຼະເນາະ ນີ້. ສະບາຍດີ ສະບາຍດີບັກຫຼ້າ ຢູ່ຜູ້ດຽວບໍ່ເຈົ້າ? ເຮືອນຊານກໍຈະຄັກ ສະອາດອີ່ຫຼີເນາະ ເດີ່ນເຮືອນເຂົາ ມັນຈະສະອາດຕະຫຼອດ. ການດຳລົງຊີວິດຂອງເຂົາ ເຂົາຢູ່ແບບນີ້ເດ້ ເຂົາມັກສະອາດ ເຂົາເຈົ້າຈະມີແຕ່ເຮີຫຍ້າເສັ້ນໜຶ່ງປົງ ແລ້ວກໍປັດກວາດທຸກໃບໄມ້ທຸກໃບທີ່ຫຼົ່ນລົງມາ ເນາະ. ມື້ອື່ນມີປະເພນີຢູ່ນີ້ ເຂົາຈະມີງານດອງ ມີງານດອງຢູ່ນີ້ ງານດອງ ແຕ່ງງານ ຂອງເຜົ່າກະໂດເດ້ ປະມານ 8 ໂມງ 9 ໂມງ. ໂຕ ມາໃສ່ນ້ຳຢູ່ນີ້ ອັນນີ້. ເພິ່ນມາໃສ່ນ້ຳຢູ່ນີ້ພີ່ນ້ອງເອີຍ ໂອ້ ເປັນ ເປັນນ້ຳສາຍຫຼັກຂອງຊາວບ້ານເຂົາເຈົ້າເດ້ ທີ່ເຂົາໃຊ້ຢູ່ນີ້ເນາະ. ອາບນ້ຳຢູ່ນີ້ ຊັກເຄື່ອງຢູ່ນີ້ ນ້ຳກິນຢູ່ນີ້ ພີ່ນ້ອງເອີຍເນາະ. ຫວ່າງນີ້ເຂົາເຈົ້າລ້າງນ້ຳ ເປັນແມ່ນ້ຳທຳມະຊາດ ແຕ່ວ່າບໍ່ຄ່ອຍສະອາດປານໃດເດ້ ເພາະວ່າມັນໄຫຼຜ່ານຫຼາຍໆໝູ່ບ້ານ ກ່ອນຈະມາຮອດເຂົາເຈົ້າ ພີ່ນ້ອງ. ກໍຄືເຫັນເນາະ ຖ້າວ່າຖືກຊ່ວງຝົນກໍຊິມີນ້ຳຫຼາຍກວ່ານີ້. ອັນນີ້ຖືກຊ່ວງແລ້ງໆແດ່ ພີ່ນ້ອງເອີຍເນາະ. ໂອ້ ເປັນອ່າງຈັ່ງຊີ້ເລີຍ. ຖ້າວ່າບ້ານເຮົານີ້ກະເປັນນ້ຳເປື້ອນເດ້ພີ່ນ້ອງ ບໍ່ແມ່ນນ້ຳສະອາດເນາະ ເພາະວ່າມັນໄຫຼຜ່ານຫຼາຍໆເຮືອນມາກ່ອນຈະມາຮອດເຂົາເຈົ້າ. ນີ້ຄືຖຽງນາບ້ານຕັງໂກເດ້ພີ່ນ້ອງເນາະ ເປັນຖຽງເຂົາເຈົ້າຕົວນີ້. ເຮືອນເຂົາແທ້ໆ ເຮືອນເຂົາຢູ່ພຸ້ນ ຫຼັງບັກໃຫຍ່ບັກໃຫຍ່ເດ້ເຮືອນເຂົາເນາະ. ອັນນີ້ຄືຖຽງນາເຂົາພີ່ນ້ອງເອີຍເນາະ. ເຂົ້າແລ້ວບໍ່? ອີ່ແມ່ບໍ່ໄດ້ຍິນເນາະ. ເລີຍຈອມ ເລີຍຈອມ ບໍ່ຮູ້ຈັກ. ຈາໂດຍແລ້ວບໍ່? ເວົ້າຫຼາຍແລ້ວບໍ່ໄດ້ຍິນ. ອີ່ແມ່ບໍ່ໄດ້ຍິນ. ຕາລະອອກ. ໂອ້ ເຖົ້າແລ້ວພຸ້ນນະ ເພິ່ນບໍ່ໄດ້ຍິນພີ່ນ້ອງ. ສ່ວນຫຼາຍຄົນຜູ້ເຖົ້າເນາະ ຫຼືວ່າໄວລຸ້ນໜຸ່ມສາວທີ່ວ່າສ້າງຄອບຄົວໃໝ່ ເຂົາມີເຮືອນຫຼັງບັກໃຫຍ່ເດ້ເນາະ ຜູ້ເຖົ້າເຮົານີ້ນະ ແຕ່ວ່າເຂົາຢາກມາຢູ່ແບບຊີ້ເນາະ. ອັນນີ້ຄືຖຽງນາເຂົາ ເຂົາບໍ່ໄດ້ຢູ່ໃນບ້ານພີ່ນ້ອງເນາະ ເຂົາມາຢູ່ພີ້ເນາະ ມາຢູ່ຖຽງນາ. ຖຽງນານີ້ປະມານ 3 ຫາ 4 ຫຼັງຄາເຮືອນ ທີ່ວ່າເຂົາເຈົ້າຢູ່ພີ້ພີ່ນ້ອງເນາະ. ເອົ້າ ມາທຸກມື້ນີ້ ເຂົາເຈົ້າກຳລັງອັນນັ້ນ ເກັບໃບແຄມ ຫຼືວ່າຍອດແຄມນີ້ເນາະ. ອັນນີ້ຄືຍອດແຄມ ເຂົາກຳລັງຈະເອົາໄປຂາຍເນາະ. ໂອ້ ຟືນເຕັມກ້ອງຕາລ່າງເລີຍ. ນີ້ຄືຖຽງນາເດີພີ່ນ້ອງ ບໍ່ແມ່ນເຮືອນຢູ່ອາໄສເຂົາແທ້ໆເດ້. ເຮືອນເຂົາຫຼັງບັກໃຫຍ່ເດ້ ຢູ່ບ້ານຕັງໂກເນາະ ຫຼັງບັກໃຫຍ່ເລີຍເນາະ. ແຕ່ວ່າຊາວບ້ານເຂົາເຈົ້າຢາກມາຢູ່ພີ້ພີ່ນ້ອງ ເພາະວ່າການໄປການມາ ການອອກການເຂົ້າມັນສະດວກສະບາຍ ເພິ່ນເລີຍມາຢູ່ພີ້ເນາະ. ອັນນີ້ກໍຄືກັນ. ຈະບໍ່ມີຄົນຢູ່ແຫຼະ ແຖວນີ້. ໂອ້ ອາໄສຢູ່ພີ້ເພິ່ນ ຜູ້ເຖົ້າ ຜູ້ທີ່ວ່າມັກສັນໂດດພີ່ນ້ອງເນາະ ບໍ່ຢາກຢູ່ໃກ້ລູກໃກ້ຫຼານ ຫຼືວ່າຜູ້ທີ່ວ່າສ້າງຄອບຄົວໃໝ່ ເຂົາຈະເຮັດເຮືອນແບບນີ້ຢູ່ເນາະ. ສະແງດເນາະພໍ່ເນາະ. ງຽດ ສະແງດ ສະແງດ. ໂອ້ ເຮືອນຕ້ອງແຣດ. ຢູ່ຜູ້ດຽວບໍ່? ແຣດຮຸ່ງ ແຣດຮຸ່ງ. ຢູ່ຜູ້ດຽວ ເພິ່ນນີ້ ຄັນແມ່ນເພິ່ນນີ້ ຖ້າວ່າເຮົາມາໃນຊົນເຜົ່າແບບຊີ້ ຫຼືວ່າມາໃນຊົນນະບົດນີ້ ເວົ້າພາສາບາໂກະ ໂອເຄ ເວົ້າພາສາຫວຽດໄດ້ເນາະ ອີ່ພໍ່ເນາະ. ພາສາຫວຽດນີ້ໄດ້ເດ້ ຄົນລຸ້ນເກົ່າເດ້ນີ້ເພິ່ນນີ້. ປີນີ້ອາຍຸຈັກປີແລ້ວ? 90 ປາຍ 90. ປ້າ 90 90 ນີ້ຕາເພິ່ນຍັງດີຢູ່ເນາະ. ເຫັນລາວໄປຕັກເອົານ້ຳ ລາວຍັງຍ່າງຫັນຢູ່ໃດ໋ພີ່ນ້ອງ 90 ປີ. ນີ້ຕານີ້ ບໍ່ຄ່ອຍເຫັນຮຸ່ງແລ້ວ ບໍ່ຄັກນີ້ນະ. ຫາກເຫັນຢູ່ ບໍ່ເຫັນ ບໍ່ແຈ້ງເນາະ ບໍ່ແຈ້ງ. ອີ່ພໍ່ເພິ່ນນີ້ຢູ່ຄົນດຽວບໍ່? ຮະ? ເຈົ້າຢູ່ຄົນດຽວບໍ່? ຄົນດຽວ ຢູ່ໜຶ່ງຄົນບໍ່? ອັນໃດ? ເຈົ້ານະ ສອງສາມ ສອງຄົນ ສອງສາມຄົນ. ອັນນີ້ເປັນຖຽງນາບໍ່? ໂອ້ ເຮືອນແທ້ໆຢູ່ທາງໃດ? ເຮືອນກິນເຂົ້ານີ້ນະ. ໂອ້ ເຮືອນຄົວ. ເຮືອນຄົວ. ກິນໃນລະເບັບໂນອັນ. ກິເກຍລະຍາງຸ. ໂອ້ ເຮືອນຢູ່ພຸ້ນ. ນີ້ ນີ້ ນີ້. ເຮືອນຫຼັງໃຫຍ່ລະຢູ່ນີ້. ອັນນີ້ຫວ່າງເຮືອນກິນເຂົ້າເພິ່ນ. ຖ້າຫ້ອງຢ່າງໜຶ່ງກໍຄືຖຽງນາເພິ່ນ. ເພິ່ນຍ້າຍມາຢູ່ນີ້ ແຕ່ບ້ານແທ້ໆເພິ່ນນະຢູ່ບ້ານຕັງໂກພຸ້ນແມ່ນບໍ່? ຢູ່ບ້ານຕັງໂກພຸ້ນ. ບ້ານຕັງໂກ ເຮືອນທີ່ວ່າຫຼັງນ້ອຍໆ ຫຼັງນີ້ຫຼັງໜຶ່ງ ຫຼັງນີ້ຫຼັງໜຶ່ງ ແລະຫຼັງນີ້ຫຼັງໜຶ່ງ. ອັນນີ້ຈະຮ້ອງວ່າຖຽງນາບ້ານຕັງໂກເນາະ. ເຂົາຈະຍ້າຍມາຢູ່ນີ້ ເວລາເຂົາຢາກເມືອເຮືອນໃຫຍ່ ເຂົາກໍເມືອໄດ້ພີ່ນ້ອງ. ມັນຈະມີເສັ້ນທາງລັດສອດໄປຫາກັນ. ອ້າວ ພີ່ນ້ອງ ການເດີນທາງຂອງເຮົາໃນມື້ນີ້ກໍເປັນການເດີນທາງທີ່ວ່າ ທໍລະຫົດຂະໜາດ ເພາະວ່າມາໃນເຂດນີ້ແມ່ນໄດ້ຮັບທັງລະດູໜາວ ທັງຝົນເນາະ ຢູ່ທາງເຂດຫວຽດນາມພີ່ນ້ອງ. ຊົນເຜົ່າ ຫຼືວ່າຊົນນະບົດໃນເຂດນີ້ນີ້ ຈະເປັນເຂດຊົນນະບົດລາວຫວຽດນາມພີ່ນ້ອງເນາະ. ຈະມີທັງຄົນຫວຽດນາມຢູ່ ທັງມີຄົນລາວຢູ່ພີ່ນ້ອງເນາະ. ແລ້ວກະເຊື້ອສາຍທາງນີ້ກະມີເຊື້ອສາຍຫວຽດນາມແດ່ ເຊື້ອສາຍຊົນເຜົ່າປະໂກະກະໂດແດ່ພີ່ນ້ອງເນາະ. ແລະ ວັດທະນະທຳຕ່າງໆ ທີ່ວ່າຢູ່ທາງເຂດນີ້ນີ້ ຢາກຄືກັນ ການນຸ່ງຖືຕ່າງໆ ຄຳເວົ້າຕ່າງໆ ພີ່ນ້ອງ ຢາກຄືກັນ. ສ່ວນຫຼາຍພາສາລາວ ພາສາກາງເຮົາແທ້ໆນີ້ ເຂົາຈະບໍ່ເຂົ້າໃຈເນາະ ເຂົາຈະເຂົ້າໃຈແຕ່ພາສາຊົນເຜົ່າ ແລະ ພາສາຫວຽດນາມ. ພາສາລາວນີ້ເປັນພາສາທີສາມຢູ່ໃນເຂດນີ້ ແຕ່ຄົນລຸ້ນເກົ່ານີ້ແຮ່ງບໍ່ຮູ້ເລື່ອງເລີຍພີ່ນ້ອງ. ເອົ້າ EP ນີ້ກະຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດກັບ ຜອ ສີຫອມ ໄດ້ພາພໍ່ແມ່ພີ່ນ້ອງມາທ່ຽວຫຼິ້ນຢູ່ທີ່ເມືອງສະໝວຍ ແຂວງສາລະວັນເດີພີ່ນ້ອງ. ເອົາ ຕ້ອງຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ບາຍບາຍ ເຈີກັນ EP ໜ້າເນາະ.